ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ, ມື້ນີ້ມາພົບກັບຜູ້ຂ້າບ່າວກີນ້ອຍ ເຄີຍໂກະອີກແລ້ວ. ມື້ນີ້ຊິພາມາກິນຕຳໝຶກ ຕຳໝຶກເນາະພີ່ນ້ອງເນາະ. ຊື້ໝຶກ ຊື້ມາແຕ່ຮ້ານນີ້ ກິນເຂົ້າທ່ຽງ ໃສ່ເຂົ້າໄປນຳໜ້ອຍໜຶ່ງ. ກໍໂອເຄຢູ່ເດີພີ່ນ້ອງ ແຊບ. ໃຊ້ຖົງມັນບໍ່ຄັກ ໃຊ້ມືໂລດ. ໝຶກຂອງເຂົາມັນຊິ ຮ້ານນີ້ດີ ດີ ນຸ້ມ ນຸ້ມ ໝຶກນຸ້ມຫຼາຍ. ໂອ້ ຖືວ່າເປັນຮ້ານທີ່ກວ່າໝູ່ເລີຍແຖວນີ້. ເຂົາກໍຂາຍດີອັນດັບໜຶ່ງເດ້. ມາ ມາ ພີ່ນ້ອງມາ. ຈົກໂປະກະຢ່າມັນດອກ ກິນຜູ້ດຽວ. ຖູກໍມີ ມັນບໍ່ສະໃຈ ມືໂລດ ກິນສົກກະປົກ ສົກກະປົກ. ອຸ້ຍ. ແຊບ ແຊບ ພີ່ນ້ອງ ແຊບ. ເຂົາກໍຊິໃຫ້ມາ ມີຜັກສະຫຼັດ ຜັກບົ້ງ ເຂົາໃຫ້ມາ. ຄິດຢາກຜູ້ດຽວພີ່ນ້ອງ ຊື້ມາກິນ. ນະ. ມາ ມາ ມາ. ໂອ້ຍ ເປັນໂຕເລີຍນີ້ພີ່ນ້ອງ. ກິນເບິ່ງມັນຊິເປັນແນວໃດ. ມັນຊິກອບ ຫຍ້ຳປຶດ ປຶດ ປຶດ. ໂອ້ ແຊບຫຼາຍ ຄັກ ຄັກ ຄັກ. ບໍ່ໄດ້ຊື້ມາເຮັດເອງພີ່ນ້ອງ ຊື້ຂອງເຂົາ. ຜູ້ຂ້າກິນສົກກະປົກແດ່ໜ້ອຍໜຶ່ງ ຢ່າມັນກິນຜູ້ດຽວ. ເຂົາບໍ່ກິນແບບນີ້ມັນບໍ່ສະໃຈ. ເຮົາຕ້ອງກິນແບບນີ້ ລູກໂດດບໍ່ໄຫວ. ຮ້ານຕຳຢູ່ຂ້າງເຮືອນພີ່ນ້ອງ ໄປຊື້ນຳເພິ່ນ ແຊບເດ້. ໂອ້ ຄັກຫຼາຍ ຄັກຫຼາຍ. ໝຶກເພິ່ນມັນຊິສົດໆ ຫຍ້ຳບຶດໆໆ. ໂອ້ ຄັກພີ່ນ້ອງ ຄັກ. ມາເດີ ກິນກັນເດີ. ພີ່ນ້ອງທີ່ເຂົ້າມາເບິ່ງແລ້ວກໍຢ່າລືມກົດຕິດຕາມຊ່ອງຜູ້ຂ້າແດ່ເດີ. ກົດປຶບບາດດຽວກໍຮຽບຮ້ອຍ ບໍ່ຂໍຫຍັງຫຼາຍດອກ ຂໍກົດຕິດຕາມຊື່ໆເນາະ ຖືວ່າເປັນກຳລັງໃຈໃຫ້ກັນ. ເຜັດຫຼາຍ. ທັງເຜັດທັງແຊບພີ່ນ້ອງ ດູດນິ້ວໄປນຳ. ກິນແບບສະໃຈ ສະໃຈ. ເອົາລະພີ່ນ້ອງ ຜູ້ຂ້າບ່າວກີນ້ອຍ ລູກເຂີຍກົກ ອີ່ມແລ້ວເນາະ. ເອົາ ຜູ້ຂ້າຊິຂໍຢຸດຄລິບໄວ້ພຽງສ່ຳນີ້ເນາະ. ສຳລັບຜູ້ໃດທີ່ເຂົ້າມາເບິ່ງແລ້ວກໍກົດຕິດຕາມ ກົດຄອມເມັນດ້ານລ່າງເນາະ ວ່າຢາກໃຫ້ບ່າວເຮັດຄລິບຫຍັງອອກມາເນາະ. ຖືວ່າເປັນກຳລັງໃຈໃຫ້ກັນເນາະ. ຜູ້ຂ້າບ່າວກີນ້ອຍ ລູກເຂີຍກົກ ຂໍລາໄປກ່ອນ. ສະບາຍດີ.